ຊື່ຕ່າຍ ທິບພະພອນ ຈັນທະລັງສີ ເປັນຄົນທຳມະດາ ກາງເວັນເປີດຮ້ານຂາຍເຂົ້າປຽກ ກາງຄືນມີວຽກອາຊີບເປັນນັກຮ້ອງ ຮ້ອງເພງຢູ່ໃນເທັກ. ກະກູບໍ່ແມ່ນດາລາ ກູອາດຈະເຄີຍເປັນ ເຄີຍອອກໂທລະທັດ ບໍ່ແມ່ນດາລາລາວ ແຕ່ກູເອົາໃສ່ໄຫຝັງດິນແລ້ວ ມັນຈົບໄປແລ້ວ ໂອເຄບໍ່? ກະກູເປັນຄົນທຳມະດາ ຄືໄດ້ບອກວ່າແຕ່ທຳອິດກູບໍ່ໄດ້ເຮັດແລ້ວ. ເພາະສະນັ້ນຢ່າມາເວົ້າໃຫ້ກູວ່າ ໂອ້ຍ ເປັນດາລານະ ບໍ່ເຮັດໂຕໃຫ້ແບບ ໃຫ້ຄົນອື່ນແບບຮຽນແບບ ບໍ່ເຮັດໂຕດີເປັນແບບຢ່າງ ກູບໍ່ແມ່ນຫັ້ນນະ. ກູຢາກໂຊນົມມັນກໍເລື່ອງຂອງກູ ເພາະວ່າກູມີນົມຫັ້ນນະ. ກູວ່າມັນເປັນສິດຂອງກູ ຢູ່ເຟສບຸກ ກູໂພສຂອງກູ ນູ້ນນີ້ນັ້ນ ໃຜຊິວ່າຈັ່ງໃດ ເປັນຫຍັງຕ້ອງມາເວົ້າໃຫ້ກູຫັ້ນນະ. ກູບໍ່ເຂົ້າໃຈເລີຍ ຄົນເຮົາຢູ່ດີໆ ໃຊ້ຊີວິດໃຜມັນບໍ່ໄດ້ຫວາ ບໍ່ເຂົ້າໃຈ. ເຖິງກູວ່າ ໃນຄວາມຄິດຂອງກູນະ ເຖິງກູຊິໂຊຮອດນໍແຕດພຸ້ນນະ ມັນກໍເປັນນໍແຕດກູໃດ໋. ງະຫີໂຊ ງະຫີຖ່າຍຮູບ ມັນກໍເປັນຫີຂອງກູ ມັນຢູ່ຫວ່າງຂາກູນະ ຫີກູ ນົມກູ ມັນຢູ່ເອິກກູຊີ້ນະ. ກູບໍ່ໄດ້ໄປຖ່າຍແບບຮູບໂຊນົມອ້າຫີໃສ່ຫົວພໍ່ຫົວແມ່ຜູ້ໃດຫັ້ນນະ. ແລ້ວຊິມາເວົ້າໃຫ້ກູເຮັດຫຍັງ? ແລະອັນແມ່ຍິງທີ່ວ່າມາເມ້ນຫັ້ນນະ ວ່າອັນ ອຸ້ຍ ອັນແມ່ນຜູ້ຍິງລາວຢູ່ຫວາ ອຸ້ຍ ບໍ່ສົມເປັນແມ່ຍິງລາວຊັ້ນຊິ. ໂອ້ຍ ອັນພວກຄຽມໆຫັ້ນນະ ອັນສີມາ 100 ຄົຍຈົນຫີປີ້ນ ໄດ້ໄປລີແພຫຍິບສອງຊັ້ນລະຕິບໍ ອັນພວກຈັ່ງຊັ້ນນະ. ຕາຍ ເຫັນກູເປັນຈັ່ງຊີ້ ກູສີຄົຍດຽວເດີ ຂໍລາວ. ກູຢາກບອກວ່າຢູ່ໃຜຢູ່ມັນ ຢ່າມາເວົ້າໃຫ້ກູ. ກູກໍເຂົ້າໃຈຢູ່ ກູມີຄົນຕິດຕາມຫຼາຍ ມີຄົນສົນໃຈຫຼາຍ ມີຄົນອິດສາ ແຕ່ບາງເທື່ອກູກໍຂຶ້ນ ກູກໍອົດບໍ່ໄດ້ຫັ້ນນະ. ແຕ່ດ້ວຍນິໄສສ່ວນໂຕກູແລ້ວ ກູບໍ່ໄດ້ໄປເລາະເຮັດຫັ້ນເຮັດນີ້ໃຫ້ຜູ້ໃດເດືອດຮ້ອນ. ກູໃຊ້ຊີວິດຂອງກູ ກູພໍໃຈຈັ່ງໃດ ກູກໍເຮັດຈັ່ງຊັ້ນນະ. ດີບໍ່ດີ ຖ້າມື້ໃດມື້ໜຶ່ງກູຂຶ້ນແຮງໆ ກູອາດຈະອ້າຫີລະຖ່າຍໂພສລົງເລີຍກໍໄດ້. ແລ້ວເລື່ອງຄົນລາວຄົນຫຍັງກໍຊ່າງ ມັນມີຄົນທີ່ເຂົາເຈົ້າຖ່າຍຄລິບສີກັນຫັ້ນເດ້ ສູຄືໄປດ່າເຂົາ. ອັນກູໂຊນົມສ່ຳນີ້ ສູເຮັດຮັບບໍ່ໄດ້. ໂອ້ຍ ຕາຍແລ້ວ ຂຶ້ນຈົນສັ່ນ. ກູຮູ້ເດີ ຄົນທີ່ເອົາຮູບກູໄປໂພສຕໍ່ ລະອັນ ຫຼືວ່າແຊວິດີໂອກູ ລະໄປເວົ້ານູ້ນນີ້ນັ້ນບໍ່ດີຫັ້ນນະ ກູກໍພະຍາຍາມທີ່ຈະບໍ່ແຄແລ້ວ ກໍແບບອິດສາກູເນາະ. ບາງຄົນກໍແມ່ຍິງ ບາງຄົນກໍ ອຸ້ຍ ອັນ ບໍ່ມີນົມເດຊັ້ນນະ ເຮັດຈັ່ງໃດຊັ້ນນະ ກໍອິດສາກູເນາະ. ກໍກູໂຊນົມ. ໂອ້ຍ ຕາຍ ເວົ້າມາ ນົມ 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 ກູມຶນ ໃຈຮ້າຍ. ສຳລັບອັນແຟນຄລັບກໍຕ້ອງຂໍໂທດຂໍອະໄພດ້ວຍ ມື້ນີ້ອັນຕ່າຍເນາະ ແຮງໜ້ອຍໜຶ່ງຫັ້ນນະ. ດຽວເປັນດາລານະ ດຽວເຮັດໂຕດີໜ້ອຍໜຶ່ງເນາະ ທີ່ແທ້ຫີອ້າປາງງາງນະ ຫຼາຍຄົນຫັ້ນນະ. ໄປລະ ກູໃຈຮ້າຍ.